ພະແນກຍຸຕິທຳແຂວງຈຳປາສັກເຜີຍແຜ່ມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12. ວັນທີ 8 ກໍລະກົດ 2026 ພະແນກຍຸຕິທຳແຂວງຈຳປາສັກເຜີຍແຜ່ມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ພ້ອມທັງປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ແກ່ພະນັກງານລັດຖະກອນ. ກອງປະຊຸມຈັດຂຶ້ນຢູ່ທີ່ພະແນກດັ່ງກ່າວ ໂດຍການເປັນປະທານຂອງທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ, ມີຄະນະພັກ, ຄະນະພະແນກ, ຄະນະນຳຫ້ອງການປະຕິບັດຄຳຕັດສິນຂອງສານປະຈຳແຂວງ, ພະນັກງານອາວຸໂສບຳນານ, ສະມາຊິກພັກ, ພະນັກງານລັດຖະກອນ ພາຍໃນພະແນກຍຸຕິທຳແຂວງ ແລະ ຫ້ອງການປະຕິບັດຄຳຕັດສິນຂອງສານປະຈຳແຂວງເຂົ້າຮ່ວມ. ໃນພິທີ ທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ ໄດ້ໃຫ້ກຽດເຜີຍແຜ່ມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໂດຍຍົກໃຫ້ເຫັນເນື້ອໃນສຳຄັນຕົ້ນຕໍຂອງກອງປະຊຸມ, ໂດຍສະເພາະການຕີລາຄາສະພາບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຕີລາຄາຕໍ່ການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026, ຕີລາຄາວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ວຽກງານສາມສ້າງ. ພ້ອມນີ້ກໍໄດ້ອອກຮ່າງມະຕິວ່າດ້ວຍການເພີ່ມທະວີປ້ອງກັນ, ສະກັດກັ້ນ, ຕ້ານ ແລະ ແກ້ໄຂພະຍາດອາດຍາສິດ, ການຕ້ານສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ. ສືບຕໍ່ນຳພາຊີ້ນຳວຽກງານຈຸດສຸມຂອງຄະນະບໍລິຫານງານສູນກາງພັກໃນ 6 ເດືອນທ້າຍປີ 2026 ໃຫ້ໄດ້ຮັບການຈັດຕັ້ງປະຕິບັດຕາມແຜນການທີ່ວາງໄວ້ ແລະ ມີປະສິດທິຜົນສູງ. ພ້ອມດຽວກັນນີ້, ໃນພິທີຍັງໄດ້ຮັບຟັງການເຜີຍແຜ່ເອກະສານວັນເກີດຂອງທ່ານ ເຈ ເກວາຮາ ຄົບຮອບ 98 ປີ, ວັນທີ 14 ມິຖຸນາ ປີ 1928 ຫາວັນທີ 14 ມິຖຸນາ 2026 ໂດຍຍົກໃຫ້ເຫັນຊີວິດການເຄື່ອນໄຫວ, ຜົນງານຄຸນງາມຄວາມດີຂອງທ່ານ ເຈ ເກວາຮາ. ທ່ານກໍແມ່ນນັກກໍ່ສ້າງສັງຄົມນິຍົມ, ແມ່ນນັກທິດສະດີສົງຄາມກອງຫຼອນ, ນັກທິດສະດີປະຕິວັດ, ເປັນຜູ້ທີ່ເອົາຊີວິດຂອງຕົນຜູກມັດໄວ້ກັບການຕໍ່ສູ້ຂອງຫຼາຍໆປະເທດ ເພື່ອທຳລາຍສັດຕູໂຕຮ້າຍກາດຂອງຊາວໂລກ. ສິ່ງດັ່ງກ່າວສະແດງໃຫ້ເຫັນເຖິງຈິດໃຈສາກົນ, ກຳມາຊີບອັນສູງສົ່ງຂອງເພິ່ນ. ໃນກອງປະຊຸມຍັງໄດ້ຜ່ານລັດຖະດຳລັດຂອງປະທານປະເທດເລກທີ 317/ປປທ ລົງວັນທີ 1 ທັນວາ 2025 ວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ວັນທີ 2 ທັນວາ ປີ 1975 ຫາ 2 ທັນວາ 2025 ໃຫ້ແກ່ພະນັກງານລັດຖະກອນ ທັງປະຈຳການ ແລະ ພະນັກງານບຳນານ, ນັກທຸລະກິດຜູ້ປະກອບການພາຍໃນແຂວງຈຳປາສັກ ລວມທັງໝົດ 18,377 ທ່ານ, ຍິງ 4,826 ທ່ານ, ໃນນັ້ນພະນັກງານລັດຖະກອນພະແນກຍຸຕິທຳແຂວງມີທັງໝົດ 13 ທ່ານ, ຍິງ 6 ທ່ານ, ພະນັກງານລັດຖະກອນບຳນານ 4 ທ່ານ, ຍິງ 1 ທ່ານ ແລະ ຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ກໍ່ສ້າງພັດທະນາປະເທດຊາດໃນໄລຍະ 50 ປີຜ່ານມາ. ໃຫ້ກຽດປະດັບຫຼຽນໂດຍທ່ານ ສອນສະຫວັນ ສີວິໄລ ກຳມະການພັກແຂວງ, ຫົວໜ້າພະແນກຍຸຕິທຳແຂວງ. ທັງນີ້ກໍເພື່ອຫວນຄືນເຖິງມູນເຊື້ອວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ທັງລະນຶກເຖິງຜົນງານ, ບຸນຄຸນ, ຄວາມດີ ແລະ ຄວາມເສຍສະຫຼະອັນໃຫຍ່ຂອງບັນດາຜູ້ນຳ, ນັກຮົບປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນບັນດາເຜົ່າທີ່ໄດ້ອຸທິດຊີວິດເລືອດເນື້ອໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພີລະອາດຫານ.